ຄັກເນາະ ບ່ອນຂອງພວກເຮົາ. ປ້າ ເຂົາເຈົ້າປັບປຸງໃໝ່ວ່າທຸກຄົນ, ປີກາຍທີ່ພວກເຮົາມາກໍເປັນຄົນລະແບບກັນ. ຕອນນີ້ງາມຂະໜາດເລີຍ. ຕອນແລກສຸດ ເດືອນປີທີ່ແລ້ວທີ່ເຮົາມາກໍງາມແບບນີ້, ງາມຄືກັນເນາະ. ໄປ ເຮົາໄປເຂົ້າໄປເຊັກອິນກັນ. ໜ້າເລີຍ. ຫານັ່ງຖ້າ. ແຕ່ໂຕນີ້ຮູ້ສຶກວ່າໄຟມັນຈະເບົາລົງນະທຸກຄົນ, ຕອນນັ້ນມັນຈະແຈ້ງກວ່ານີ້ ປີກາຍນີ້. ປີນີ້ມັນຈະເບົາ ໄຟຈະໜ້ອຍ. ເປັນຮ້ານອາຫານ ຄັອກເທວ ເປັນບາ. ໄປກົດລິບ. ຊັ້ນ 12 ກັບຊັ້ນ 5 ແມ່ນບໍ່? ມີຍິມພ້ອມ. 171 ທາງນີ້. ນີ້ທຸກຄົນ ຫ້ອງເຮົາເຫັນລະ 1147 ເນາະ. ນີ້ທຸກຄົນ ຫ້ອງພວກເຮົາເນາະ. ໂຕນີ້ຈະມີແວ່ນໃຫຍ່ໆ ເປັນແວ່ນແນວໃຫຍ່ໆເລີຍເນາະ. ມີເສື້ອນີ້ໃຫ້ ເກີບສະລິບເປີ ແລ້ວກະອັນນັ້ນເນາະ ຕູ້ເຊບ ຕູ້ເຊບເນາະ. ອັນນີ້ເປັນຫ້ອງນ້ຳ ອັນນີ້ເຂົ້າເບິ່ງຫ້ອງນ້ຳກ່ອນ. ນີ້ເປັນຫ້ອງນ້ຳນະທຸກຄົນ ຈະແຄບກວ່າໂຕທີ່ເຮົານອນມື້ນັ້ນເວີຍ ນອນປີກາຍນີ້. ນີ້ເປັນແວ່ນໃຫຍ່ໆເລີຍເນາະ ມີອັນສະບູ ຢາສະຜົມ ທຸກຢ່າງໃຫ້ຄົບເລີຍ. ຍັງຈະມີອ່າງອາບນ້ຳໃຫ້ເນາະທຸກຄົນ ນີ້ເປັນອ່າງອາບນ້ຳ. ມີໂທລະສັບ. ໄປເບິ່ງຫ້ອງນອນກັນ. ມີກາເຟ ມີຊາເນາະ ມີຕົ້ມໝີ່ໃຫ້ ນ້ຳດື່ມສອງຕຸກ. ນີ້ບໍ່ມີຫຍັງ. ຕູ້ເຢັນກໍບໍ່ມີຫຍັງເນາະ. ມີທີວີໃຫ້. ນີ້ ແລ້ວກໍເປັນຫ້ອງແບບນີ້ ເປັນຫ້ອງແບບສອງຕຽງເນາະທຸກຄົນ. ແອກໍເປັນແອແບບຝັງຢູ່ຝາຈັ່ງຊີ້ເນາະ. ເປັນສອງຕຽງຕິດກັນ ຄວບຄຸມແອ ທຸກຢ່າງຢູ່ໄດ້ໝົດເລີຍ. ໄຟຕ່າງໆເນາະ ກະມີແວ່ນໃຫ້ເບິ່ງອີກດ້ວຍ. ໂອເຄເລີຍທຸກຄົນ ໂຮງແຮມໂຕນີ້ ເອເຊຍແບງຄອກ ກໍງາມດີເນາະ. ດຽວເຮົາມາເບິ່ງດູ ເຫັນວິວຫຍັງບໍ່? ໂອ້ ບໍ່ມີວິວຫຍັງປານໃດເນາະ. ນີ້ ເຫັນວິວອັນນີ້ ໜ້າຈະເຫັນຕອນເຊົ້າຄັກຢູ່. ທຸກຄົນ ເມື່ອກີ້ເຮົາລືມເປີດໄຟໝົດເນາະ. ດຽວວັນນີ້ເຮົາເປີດໝົດລະ. ໂອ້ ງາມຂະໜາດເລີຍວັນນີ້. ນີ້ ໂອເຄເລີຍ. ບໍ່ຈື່ວ່າເທົ່າໃດ ດຽວຈະຂຶ້ນໃຫ້ເດີທຸກຄົນວ່າລາຄາເທົ່າໃດ. ນີ້ ງາມດີເລີຍ. ຂໍຕົວເກັບເຄື່ອງເກັບຂອງອາບນ້ຳກ່ອນເດີ. ເຮ້ ທຸກຄົນ ສະບາຍດີ ເຊົ້າວັນເສົາເນາະ. ຕອນນີ້ກໍ 8 ໂມງ 26 ແລ້ວ ພວກເຮົາກໍຕື່ນແລ້ວເນາະ. ດຽວມາເບິ່ງຫ້ອງພວກເຮົາຕອນເຊົ້າເນາະ ວ່າຈະເຫັນວິວຫຍັງແດ່. ຫົກໜ້ອຍໜຶ່ງ. ນີ້ມາເບິ່ງວິວ ຫ້ອງທີ່ພວກເຮົາໄດ້ ມັນຈະໄດ້ເຫັນວິວຫຍັງແດ່ເນາະ. ມັນຈະເຫັນວິວຄອນໂດນີ້. ຄອນໂດ. ໄປຝັ່ງນັ້ນກະແມ່ນ ໂອ້ ເຊົ້າວັນເສົາ ແມ່ນງຽບໆເນາະ. ໄປ ເຮົາກະຕຽມຈະໄປກິນເຂົ້າເຊົ້າກັນນະທຸກຄົນ. ຕອນນີ້ກະສວຍລະ ລະກະຕຽມອອກໄປທ່ຽວ. ໄປທຸກຄົນ ດຽວເຮົາຈະໄປກິນເຂົ້າໂຮງແຮມກັນເນາະ. ຮ້ານອາຫານຂອງໂຮງແຮມ ສູນອາຫານໂຮງແຮມແມ່ນໂຕນີ້ເນາະ ແອມເບີ. ດຽວເຮົາໄປເບິ່ງວ່າມີອາຫານຫຍັງແດ່. ເຮົາມາປີທີ່ແລ້ວນີ້ຈະບໍ່ແມ່ນຫ້ອງນີ້ເນາະ ຈະເປັນຄົນລະຫ້ອງກັນ. ແອມເບີ ທຸກຄົນ ເຮົາຈະມາເບິ່ງອາຫານ. ເບເກີຣີເນາະ ອັນນີ້ພວກເບເກີຣີ ຂະໜົມ ຈະເປັນພວກກາເຟ ມີນົມພ້ອມອີກ. ໜ້ອຍກວ່າເກົ່າ. ມັນຈະມີພວກອັນນີ້ ຈະມີພວກສະຫຼັດ ຂະໜົມສະຫຼັດ ຈະມີນ້ຳມັນ ມີນ້ຳເຕົ້າຫູ້ອີກ ໄຂ່ດາວ ໄມ່ມີຄົວ. ແມ່ນ ໜ້ອຍກວ່າເກົ່າ. ບໍ່ ແຕ່ວ່າກະສັ່ງໄດ້ຄືກັນ ມີຄົວ ອັນມີຄົນເຮັດໃຫ້ຄືກັນ. ໄດ້ປານີ້ເຕັມເຂົ້າມານະ. ນັ້ນແຫຼະ ເປັນຕາແຊບຂະໜາດໃດ. ອີກ ເຮົາຈະໄປຫາກິນເຂົ້າກັນທຸກຄົນ ຫາບ່ອນນັ່ງກັນ ຕັກອາຫານໄປກິນ. ຄືມານັ່ງຕົວນີ້ນະ ທຸກຄົນ ອັນນີ້ອາຫານເຊົ້າ. ກາເຟ. ຕົວນີ້ຈະເປັນທາງເຊື່ອມໄປເລີຍເນາະ ຈາກໂຮງແຮມໄປທີ່ BTS ເລີຍ. ນີ້ ອັນນີ້ເປັນຊັ້ນລຸ່ມ ຊັ້ນລຸ່ມ. ໄປ ດຽວພວກເຮົາຈະໄປເລາະກັນທີ່ແຖວສະຫຍາມເນາະທຸກຄົນ. ນີ້ມັນຂຽນວ່າ BTS ຂຶ້ນໄປເລີຍ. ກ້ອງຂອງເຕ້ຍເດ ຄືບໍ່ເຫັນເອົາມາຖ່າຍ ໂຕນະ 4P ຫັ້ນນະ ລາວເອົາມາຕໍ່. ເອົາມານີ້ກໍຕ້ອງເອົາເລີຍແຫຼະ. ເດ້ທຸກຄົນ ບັດນີ້ເຮົາກໍມາຮອດບ່ອນນີ້ເນາະ ສະດວກສະບາຍເລີຍ ຍ່າງມາປຶບ ແລ້ວກໍອອກມາຮອດເລີຍເນາະ ເປັນທາງເຊື່ອມເລີຍ. ໂອ້ ຍາມເຊົ້າຂອງໂຮງແຮມ ເຂດລາຊະເທວີເນາະ. ມີເບິດແລ້ວຂອງເຮົາ. ຂອງເຈົ້າຖືເອົາຊະ ໜັກເລີຍນະ. ເປີດ 7 ໂມງຫາ 20 ໂມງ. ໂອ້ ວ້າ ແຕ່ວ່າຮ້ອນຂະໜາດເລີຍ ບໍ່ມີຜູ້ໃດລອຍເລີຍ. ອໍ ທຸກຄົນ ອັນນີ້ແມ່ນສະລອຍນ້ຳຂອງໂຮງແຮມເນາະ. ເຮົາກັບມາຮອບນີ້ເຮົາກໍບໍ່ໄດ້ລອຍອີກແລ້ວ ຮອບທີ່ແລ້ວກໍບໍ່ໄດ້ລອຍ. ມາເຫັນລົດໄຟຟ້າເລີຍ. ໂອ້ ເສຍດາຍເຮົາບໍ່ໄດ້ລອຍນະທຸກຄົນ ດຽວເຮົາມາຖ່າຍຄລິບຊື່ໆ. ທຸກຄົນ ຄົນໂຮງແຮມນີ້ຄົນລໍຄິວເຊັກເອົາເຕັມເລີຍ.